ພິທີມອບຮັບເງິນອຸດໜູນນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດ ປະຊາທິປະໄຕ ຕາມດຳລັດ 57/ລບ ໄດ້ຈັດຂຶ້ນໃນວັນທີ 5 ມີນາ 2026 ຢູ່ທີ່ພະແນກແຮງງານ ແລະ ສະຫວັດດີການສັງຄົມ. ເປັນກຽດເຂົ້າຮ່ວມພິທີຂອງທ່ານ ເພັດສະໄໝ ໄຊຍາທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທ່ານ ຄຳສະຫວາດ ອຸດທະຈັກ ຮອງຫົວໜ້າພະແນກແຮງງານສະຫວັດດີການສັງຄົມແຂວງ, ຫົວໜ້າຫ້ອງການແຮງງານສະຫວັດດີການສັງຄົມເຈັດເມືອງ, ຕາງໜ້າຜູ້ໄດ້ຮັບເງິນນະໂຍບາຍ ແລະ ພະແນກການອ້ອມຂ້າງເຂົ້າຮ່ວມ. ໃນພິທີ ທ່ານ ອຸດອນ ຄຳພຽນ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການປະຕິບັດນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ສະບັບເລກທີ 57/ຄປຂ ລົງວັນທີ 18 ກຸມພາ 2026 ແລະ ຂໍ້ຕົກລົງຂອງທ່ານຄະນະກຳມະການປົກຄອງແຂວງ ວ່າດ້ວຍການປະຕິບັດນະໂຍບາຍອຸດໜູນເສຍສະຫຼະຊີວິດ ສະບັບເລກທີ 56/ຄປຂ ລົງວັນທີ 18 ກຸມພາ 2026 ຫ່ວງລາຍຮັບເກີນແຜນປີ 2024 ບ່ວງ 50 ສ່ວນຮ້ອຍຂອງສູນກາງປະຈຳປີ 2025 ຈຳນວນ 60 ທ່ານ, ຍິງສາມທ່ານ, ລວມເປັນເງິນທັງໝົດ 1 ຕື້ກວ່າກີບ. ໃນນັ້ນມີເມືອງປາກຊັນສີ່ທ່ານ, ຈຳນວນເງິນທັງໝົດ 100 ລ້ານກວ່າກີບ, ເມືອງທ່າພະບາດໜຶ່ງທ່ານ, ຈຳນວນເງິນທັງໝົດ 20 ລ້ານກວ່າກີບ, ເມືອງບໍລິຄັນ 12 ທ່ານ, ຈຳນວນເງິນທັງໝົດ 200 ລ້ານກວ່າກີບ, ເມືອງປາກກະດິງ 16 ທ່ານ, ຈຳນວນເງິນທັງໝົດ 400 ລ້ານກວ່າກີບ, ເມືອງຄຳເກີດສາມທ່ານ, ຈຳນວນເງິນທັງໝົດ 70 ລ້ານກວ່າກີບ, ເມືອງວຽງທອງຫ້າທ່ານ, ຈຳນວນເງິນທັງໝົດ 100 ລ້ານກວ່າກີບ, ເມືອງໄຊຈຳພອນ 19 ທ່ານ, ຈຳນວນເງິນທັງໝົດ 400 ລ້ານກວ່າກີບ. ໃຫ້ກຽດມອບເງິນນະໂຍບາຍໂດຍທ່ານ ເພັດສະໄໝ ໄຊຍາທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ແລະ ຮັບໂດຍຜູ້ຕາງໜ້າຈາກຫ້ອງການແຮງງານ ແລະ ສະຫວັດດີການສັງຄົມເຈັດຕົວເມືອງ. ໃນພິທີຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກທ່ານປະທານ, ເຊິ່ງທ່ານໄດ້ຮຽກຮ້ອງໃຫ້ຜູ້ຕາງໜ້າໄດ້ຮັບເງິນນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕໃນຄັ້ງນີ້, ຈົ່ງໄດ້ນຳເອົາເງິນດັ່ງກ່າວໃຫ້ເຂົ້າເປົ້າໝາຍ ແລະ ເໝາະສົມກັບຄວາມເປັນຈິງ.